ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກະຊິມາເລົ່າເລື່ອງກ່ຽວກັບຄົນລາວເຮົາຖືກຈັບອີກແລ້ວພີ່ນ້ອງ, ແຕ່ວ່າຜູ້ນີ້ເຮົາກະມີເລື່ອງລາວຂອງລາວມາເລົ່າ ເພາະວ່າລາວຖືກຕັ້ງຂໍ້ຫາເປັນອາຊະຍາກອນທີ່ຮ້າຍແຮງ ແລະ ເປັນຜູ້ກະທຳຄວາມຜິດກົດໝາຍທາງດ້ານການລ່ວງລະເມີດທາງເພດເດັກທີ່ມີອາຍຸລະຫວ່າງ 13 ຫາ 15 ປີເນາະພີ່ນ້ອງ. ລາວຖືກຕັດສິນວ່າມີຄວາມຜິດຢູ່ໃນລັດມິຊິແກນເນາະ. ຂໍ້ຫາກະຄືແມ່ບ້ານວ່າຂໍ້ຫາລ່ວງລະເມີດທາງເພດ. ໄອສ໌ໄດ້ຮັບຂໍ້ມູນວ່າລາວອາໄສຢູ່ທີ່ເມືອງມິດແລນ ລັດເທັກຊັສເນາະ. ຫົວໜ້າສືບສວນໄດ້ອະນຸຍາດໃຫ້ເຈົ້າໜ້າທີ່ໄອສ໌ໄດ້ຈັບລາວໃນລະຫວ່າງການປະຕິບັດງານນັ້ນ. ເປົ້າໝາຍກໍຄືໃນວັນທີ 2 ເດືອນ 5 ໄດ້ມີການເຂົ້າຈັບກຸມລາວນັ້ນເອງເນາະ, ເພາະວ່າລາວໄດ້ມີຄຳສັ່ງໃຫ້ຖືກເນລະເທດອອກຈາກສະຫະລັດອາເມລິກາ. ແສງອາທິດນີ້ກໍເປັນຜູ້ຕ້ອງຫາ ຫຼືວ່າເປັນຜູ້ທີ່ກະທຳຄວາມຜິດກົດໝາຍຊ້ຳແລ້ວຊ້ຳອີກ, ເຮັດອັນເກົ່າແບບຊ້ຳໆ, ເຊິ່ງລາວເຄີຍມີຄະດີຕິດຄຸກມາຫຼາຍສິບປີເນາະ. ດັ່ງນັ້ນເຈົ້າໜ້າທີ່ກໍເລີຍໄດ້ມີຄຳສັ່ງໄດ້ໄປຊອກຕົວລາວ ແລ້ວກໍຈັບກຸມລາວນັ້ນເອງ. ເຊິ່ງຄະດີຂອງລາວກໍມີຫຼາຍອັນຫຼາຍຢ່າງເນາະ, ບໍ່ແມ່ນແຕ່ວ່າຄະດີລ່ວງລະເມີດທາງເພດ, ເພາະວ່າລາວເຮັດຊ້ຳແລ້ວຊ້ຳເລົ່າ. ເລື່ອງຄວາມຜິດຂອງລາວກໍຄື ໜຶ່ງ ແມ່ນການລັກຊັບ, ມີການລັກຊັບ, ການທຳຮ້າຍຮ່າງກາຍ ແລະ ການສົມຮູ້ຮ່ວມຄິດກ່ຽວກັບເລື່ອງການຂົນສົ່ງຢາເສບຕິດນັ້ນເອງເນາະ, ຫຼືວ່າລາວມີການຕິດຕໍ່ພົວພັນກ່ຽວກັບພວກຄະດີຄ້າຢາເສບຕິດ ຫຼືວ່າຄ້າຢາບ້າ ຫຼືວ່າແມ່ນການຄ້າຢາບ້ານັ້ນເອງເນາະ ພີ່ນ້ອງເນາະ. ອັນນີ້ກໍແມ່ນຄະດີຂອງລາວ, ແລ້ວເຮົາກໍມີພາບໃຫ້ເຫັນວ່າຕອນສະໄໝລາວຍັງໜຸ່ມກັບປັດຈຸບັນ, ຖືວ່າຄະດີຂອງລາວກໍບວກກັບໜ້າຕາກໍຖືວ່າແມ່ນ ຄ້າຍໆຄືກັນເນາະ ຄ້າຍຄືກັນ ເພາະວ່າກໍຫຼາຍສິບປີຜ່ານມາລະ. ແມ່ນ ເພາະສະນັ້ນເຂົາເຈົ້າກໍເລີຍຈັບລາວໄດ້ຢູ່ໃນລັດເຮົາໄດ້ນີ້. ໂອ້ ເນາະ ໃນລັດເທັກຊັສ ແມ່ນ ໃກ້ໆຈາກບ້ານເຮົາຢູ່. ແມ່ນໆ ເພາະວ່າເຈົ້າໜ້າທີ່ໄອສ໌ໄດ້ຕັ້ງຂໍ້ຫາວ່າລາວເປັນອາຊະຍາກອນຮ້າຍແຮງ, ລາວກໍມີຄະດີກ່ຽວກັບພວກຄ້າຢາເສບຕິດ. ແມ່ນໆ ບັດນີ້ເຮົາຊິມາເວົ້າເຖິງອັນນ່າ ສຳລັບຄົນລາວເຮົາເນາະ ທີ່ມີລາຍຊື່ທີ່ສົ່ງກັບໄປປະເທດລາວ. ບາງຄົນອາດຈະບໍ່ແນ່ໃຈວ່າຊິຊອກຫາທະນາຄວາມແບບໃດເນາະ. ແມ່ນ ທີ່ຄລິບທີ່ເຮົາເຮັດທີ່ຜ່ານມານີ້ ກະໃຫ້ທຸກຄົນຮູ້ເລີຍວ່າເຮົາມີໂອກາດຊະນະຄະດີ. ເພາະວ່າຄະດີແຕ່ລະຄົນກະບໍ່ຄືກັນ. ແມ່ນ ໆ ມັນກໍຂຶ້ນກັບວ່າເຈົ້າຊິຊອກທະນາຄວາມແບບໃດ ແບບໃດ ຖືກຫຼືບໍ່ ຖືກແບບໝາຍຄວາມວ່າເຂົາເຈົ້າຊິຕໍ່ສູ້ຄະດີເຮົາໄດ້ຫຼືບໍ່? ຄວາມໝາຍຂອງອ້າຍອຸ່ນເວົ້າວ່າ ຄະດີຂອງແຕ່ລະຄົນກໍບໍ່ຄືກັນ, ແຕ່ວ່າທະນາຍຄວາມຂອງແຕ່ລະຄົນນັ້ນ ເຮົາຕ້ອງຊອກໃຫ້ເໝາະສົມກັບຄະດີຂອງເຮົານັ້ນເອງເນາະ. ຍົກຕົວຢ່າງວ່າ ຄືເຮົາເຮັດຄະດີກ່ຽວກັບພວກອັນນ່າ ອາຊະຍາກຳ ກ່ຽວກັບພວກ criminal ເຮົາກໍຕ້ອງໄປຊອກຫາທະນາຍຄວາມທີ່ເຮັດກ່ຽວກັບເລື່ອງອາຊະຍາກຳນັ້ນເອງເນາະ ພີ່ນ້ອງເນາະ. ເພາະວ່າກ່ອນທີ່ເຮົາຈະໄປກ້າວຫາ ຊອກຫາທະນາຍຄວາມກ່ຽວກັບເລື່ອງ immigration ຫຼືວ່າທະນາຍຄວາມກ່ຽວກັບການເຂົ້າເມືອງມາແບບຖືກກົດໝາຍ ຫຼື ຜິດກົດໝາຍ, ອັນນັ້ນແມ່ນມັນເປັນຂັ້ນຕອນຕໍ່ໄປເນາະ. ເພາະວ່າຕາມການແນະນຳຂອງມາລິຊາທີ່ລາວອອກມາເຮັດ ມາເລົ່າເລື່ອງໃຫ້ເຮົາຟັງກ່ຽວກັບການຊອກຫາ lawyer ເພາະວ່າມັນຕ້ອງເປັນໄປເທື່ອລະຂັ້ນ ເທື່ອລະຂັ້ນ. ຂັ້ນແລກລາວບອກວ່າຕ້ອງໄດ້ໄປຊອກຫາທະນາຍຄວາມທີ່ເຮັດກ່ຽວກັບເລື່ອງພວກອັນນ່າ ຄະດີອາຊະຍາກຳກ່ອນ ເພື່ອທີ່ໃຫ້ເຂົາລົບລ້າງຄະດີຂອງເຮົາໃຫ້ມັນແລ້ວລຽບລ້ອຍອອກຈາກສານ ແລ້ວຈຶ່ງກ້າວໄປຫາອັນທະນາຍຄວາມກ່ຽວກັບ immigration ຫຼັງຈາກນັ້ນຈຶ່ງກ້າວໄປຫາທະນາຍຄວາມກ່ຽວກັບເລື່ອງແລ່ນ GSO ເພື່ອທີ່ຈະເອົາບັດຂຽວຄືນມາເນາະ. ອັນນີ້ກໍເປັນການແນະນຳຂອງລາວວ່າເຮົາຄວນໄປຊອກຫາທະນາຍຄວາມແບບໃດ ໃຫ້ມັນຖືກກັບຄະດີແຕ່ລະຄະດີຂອງແຕ່ລະຄົນນັ້ນເອງເນາະພີ່ນ້ອງ. ອັນນີ້ແມ່ນຄຳແນະນຳຂອງລາວ, ເຮົາກໍລອງເບິ່ງ ບໍ່ລອງກໍບໍ່ຮູ້ ເພາະວ່າຄັນເຮົາເຮັດຄະດີກ່ຽວກັບອາຊະຍາກຳເນາະ ກ່ຽວກັບພວກອັນນ່າ criminal ແລ້ວເຮົາໄປເອົາ immigration ເພາະວ່າມັນຂ້າມວັກຂ້າມຕອນ. ເພາະສະນັ້ນຫຼາຍໆຄົນໄປຫາທະນາຍຄວາມກ່ຽວກັບເລື່ອງຂອງ immigration ເຂົາເຈົ້າຈຶ່ງມາບອກວ່າ ໂອ້ ເຄສນີ້ຮັບບໍ່ໄດ້ ບໍ່ມີຄຳຕອບໃຫ້ ແລ່ນໄປກໍບໍ່ໄດ້ ເພາະວ່າເຮົາໄປຫາທະນາຍຄວາມທີ່ບໍ່ຖືກກັບຄະດີຂອງເຮົານັ້ນເອງເນາະ. ເພາະວ່າຫຼາຍໆຄົນກໍອາດຈະງົງວ່າ ໂອ້ ເປັນຫຍັງຕ້ອງໄປຫາທະນາຍຄວາມແບບໃດແບບໃດ. ເຮົາກໍລອງປ່ຽນເບິ່ງຈາກທີ່ເຮົາເຄີຍໄປຫາທະນາຍຄວາມກ່ຽວກັບວ່າ immigration lawyer ເນາະ, ເຮົາກໍປ່ຽນລອງໄປຊອກຫາທະນາຍຄວາມທີ່ເຮັດກ່ຽວກັບເລື່ອງອັນນ່າ criminal ລອງເບິ່ງເນາະ. ແມ່ນ, ອີກຢ່າງໜຶ່ງ ມື້ນີ້ເຮົາກໍໄດ້ລົມກັບ FC ຄົນໜຶ່ງທີ່ລາວມີນ້ອງຊາຍທີ່ລາວມີຄະດີແບບນີ້, ນ້ອງຊາຍລາວກໍໄດ້ອອກມາຄືກັນ ເພາະວ່າລາວກໍຊະນະຄະດີ. ແລ້ວກໍແບບຄ້າຍໆຄຽງຄືກັນ, ເຮົາຕ້ອງໄປຊອກຫາ lawyer ໃຫ້ມັນຖືກເນາະ, ທະນາຍຄວາມ. ແມ່ນ. ເພາະສະນັ້ນ ຊາຍຜູ້ນີ້ກັບເມຍລາວໄດ້ເປັນຄົ້ນຄວ້າໃຫ້ ເພາະວ່າກໍຍອມຮັບວ່າເມຍລາວເກັ່ງ, ຊອກຫາວິທີໃດທີ່ໃຫ້ຜົວລາວຢູ່ອາເມລິການີ້. ອັນນີ້ຖ້າຫາກມີໂອກາດ ເຮົາຈະໄດ້ໃຫ້ໂທລະສັບໄປຫາເຂົາ ໃຫ້ລາວເນາະ ໃຫ້ລາວອະທິບາຍໃຫ້ວ່າແຕ່ລະຂັ້ນຕອນວ່າເປັນແນວໃດ. ອັນນີ້ເຮົາກໍມາເວົ້າຄ່າວໆໃຫ້ຟັງຊື່ໆ ແຕ່ວ່າເຮົາມີໂອກາດທີ່ເຮົາຈະຢູ່ຕໍ່ສູ້ໄດ້. ຄັນຖ້າຫາກຜູ້ໃດມີລາຍຊື່ ຢ່າສຸລໍຖ້າ ຊອກຫາ lawyer ຊະກ່ອນໂລດ. ຄັນຖ້າເຮົາເຂົ້າໄປຖືກອັນ ICE Detention Center ແລ້ວ ມັນກະອີກ lawyer ໜຶ່ງອີກຕ່າງຫາກເດ້ບັດນີ້. ແມ່ນ. ມັນຄົນລະຂັ້ນຕອນອີກເດ້ບັດນີ້. ເພາະສະນັ້ນເຮົາມີໂອກາດ ຕອນເຮົາຢູ່ ຍັງບໍ່ໄດ້ຖືກກັກຂັງເທື່ອ ເຮົາວິ່ງເຕັ້ນຊອກຫາ lawyer ທີ່ຈະມາຊ່ອຍ ໝາຍຄວາມວ່າ ເອົາເຄສຂອງເຮົານີ້ໄດ້ຊະນະ. ໝາຍຄວາມວ່າກ່ອນທີ່ເຮົາຈະຖືກເຈົ້າໜ້າທີ່ ICE ມາຄຸມຕົວເຮົາໄປ ເຮົາຄວນຕຽມທະນາຍຄວາມໄວ້ກ່ອນລ່ວງໜ້າເນາະ. ຖືວ່າຖືກຈັບກໍດີ ບໍ່ຖືກຈັບກໍດີ ເຮົາຕຽມໂຕໄວ້ກ່ອນ ຫຼືວ່າເຮົາໄປສູ້ເອົາກ່ອນໂລດ. ແມ່ນ, ເຮົາໄປສູ້ເຄສ ໃຫ້ເຄສຂອງເຮົາມັນເຄລຍ ແບບວ່າ felony ຂອງເຮົານີ້ນະ record ຂອງເຮົານີ້ນະ ໃຫ້ lawyer ໄປເຄລຍໃຫ້ລຽບຮ້ອຍຊະກ່ອນ. ແມ່ນໆ ອັນນີ້ກໍແລ້ວແຕ່ທຸກຄົນຈະຕັດສິນໃຈແບບໃດເນາະ. ບາງຄົນກໍຄິດວ່າ ໂອ້ ຢາກເມືອຢູ່ເມືອງລາວແລ້ວ ຕັດສິນໃຈວ່າຢາກໄປຢູ່ເມືອງລາວ ອັນນັ້ນກໍແມ່ນສິດໃນການຕັດສິນໃຈຂອງຕົວເອງ. ແຕ່ວ່າສຳລັບຄົນໃດທີ່ວ່າບໍ່ຢາກເມືອເມືອງລາວ ເພາະວ່າມີຄອບຄົວຢູ່ສະຫະລັດອາເມລິກາເນາະ ຢາກຢູ່ກັບຄອບຄົວ ເພາະວ່າເປັນເສົາຫຼັກຂອງຄອບຄົວ ອັນນີ້ແມ່ນເຮົາກໍຄວນຊອກຫາທະນາຍຄວາມ ຫຼືວ່າຊອກຫາ lawyer ເພື່ອທີ່ຈະມາວິ່ງເຕັ້ນເລື່ອງຄະດີຂອງເຮົາເນາະ. ເພາະວ່າເຮົາກໍມີຕົວຢ່າງໃຫ້ເຫັນມາແລ້ວວ່າ ສິ່ງທີ່ເຂົາເຈົ້າເຮັດຫັ້ນ ມັນປະສົບຜົນສຳເລັດ. ແມ່ນ. ເຮົາກໍລອງເບິ່ງ. ບໍ່ແມ່ນແຕ່ຜູ້ດຽວ ຫຼາຍຄົນເດ້ ດຽວນີ້ຫຼາຍໆຄົນທີ່ໄດ້ຄວາມສຳເລັດ ທີ່ໄດ້ອອກມາຫາຄອບຄົວ. ແມ່ນໆ ເພາະວ່າໄປຖືກທາງ. ແມ່ນ ເພາະວ່າຕອນໃໝ່ໆນີ້ ເຮົາບໍ່ຮູ້ວ່າເຮົາຈະໄປທາງໃດ. ແມ່ນ. ດຽວນີ້ເລີ່ມຫຼາຍຄົນທີ່ເລີ່ມເຮົາເຫັນຕາມໂຊຊຽວມີເດຍເນາະ ກໍຫຼາຍຄົນທີ່ຖືກປ່ອຍກັບມາຫາຄອບຄົວ. ເພາະສະນັ້ນ ຮີບໃຈຮ້ອນ ຄັນໃຜວ່າຢາກສູ້ ຢາກລອງສູ້ກໍສູ້ໄປໂລດ. ແມ່ນໆ ແມ່ນ ເພາະວ່າຄືກໍລະນີທີ່ຫຼາຍໆຄົນໄປສູ້ ແລະ ຄະດີຂອງເຂົາເຈົ້າຊະນະ ໜຶ່ງແມ່ນເຮົາກະທຳຄວາມຜິດຕັ້ງແຕ່ຄະດີຂອງເຮົາ ຕັ້ງແຕ່ຕອນເຮົາຍັງນ້ອຍ ຕອນທີ່ເຮົາເປັນໄວລຸ້ນເນາະ ແລ້ວເຮົາກະກະທຳຄວາມຜິດພຽງແຕ່ຄັ້ງດຽວໃນຊີວິດ. ມັນບໍ່ຄືຄົນທີ່ແບບວ່າທ່ຽວເຂົ້າທ່ຽວອອກ ຄືຍົກຕົວຢ່າງຄືແສງອາທິດ ລາວເປັນຄົນທີ່ຖືກຕັ້ງຂໍ້ຫາວ່າເປັນອາຊະຍາກອນທີ່ຮ້າຍແຮງ ເພາະວ່າລາວກະທຳຄວາມຜິດຊ້ຳໆ ຜິດອັນເກົ່າ ທ່ຽວເຂົ້າທ່ຽວອອກ ເຂົາວ່າແມ່ນເນາະ. ແມ່ນ ແລ້ວກະຕິດຄຸກຫຼາຍສິບປີ ແລ້ວກະມີຂໍ້ຫາທີ່ຄ້າຢາເສບຕິດ ແລ້ວກະມີຄະດີລ່ວງລະເມີດທາງເພດ. ອັນນີ້ຄະດີຂອງລາວ ມັນກະຫຼາຍອັນຫຼາຍຢ່າງເນາະ. ແມ່ນ ອັນນີ້ຖາມວ່າມັນງ່າຍບໍ່ທີ່ຈະໄປຊອກຫາທະນາຍຄວາມເພື່ອທີ່ຈະໄປສູ້ມາເອົາ ໃຫ້ລາວບໍ່ໄດ້ຖືກສົ່ງກັບເມືອປະເທດລາວ? ອັນນີ້ກະຖືວ່າກະຢາກຍາກຢູ່ ເພາະວ່າຄະດີຂອງລາວມັນຊ້ຳແລ້ວຊ້ຳອີກ. ແມ່ນ ສ່ວນຫຼາຍທີ່ເຮົາເຫັນຄົນທີ່ຖືກສົ່ງໄປລາວເນາະ ເຂົາເຈົ້າເຮັດຜິດພາດມາແຕ່ໄວລຸ້ນ 17 ແມ່ນ 18 ປີ. ວັນນີ້ເຂົາເຈົ້າມີຄອບມີຄົວ ມີການມີງານ ເຂົາເຈົ້າບໍ່ມີຄະດີອີກນະ. ແມ່ນໆ ສິ່ງນີ້ເຮົາຄວນຈະລອງເບິ່ງ ລອງສູ້ ລອງສູ້ ເພາະວ່າຄະດີເຮົາບໍ່ໄດ້ເຮັດແລ້ວເຮັດອີກນະ. ແມ່ນ ເພາະວ່າເຮົາມີຄອບມີຄົວ ສ້າງຄອບສ້າງຄົວ ມີພົນລະເມືອງທີ່ດີ. ມີຜົນງານທີ່ຊ່ອຍຄອມມູນິຕີ ແລ້ວກະເຮັດວຽກໃຫ້ເຈົ້ານາຍເຫັນ ແມ່ນ ເຂົາເຈົ້າກໍມາຊ່ອຍ. ແມ່ນໆ ເນາະ ອັນນີ້ກໍແມ່ນ ມັນເປັນຄວາມຫວັງນ້ອຍໆ ແຕ່ວ່າມັນອາດຈະເຫັນແສງສະຫວ່າງຢູ່ປາຍອຸໂມງ. ໝາຍຄວາມວ່າຢ່າງໜ້ອຍເຮົາກໍຮູ້ຊ່ອງທາງແລ້ວວ່າເຮົາຄວນໄປຊອກຫາທະນາຍຄວາມແບບໃດ. ອັນນີ້ເຮົາກໍສູ້ຊ່ອຍກັນເນາະ ພີ່ນ້ອງເນາະ ແມ່ນ ອອກມາສູ້. ຖ້າຫາກຜູ້ໃດບໍ່ໄດ້ເຫັນຄລິບຂອງມາລິສາທີ່ເຮົາສຳພາດນຳລາວເນາະ ກໍກັບໄປເບິ່ງຍ້ອນຫຼັງເດີພີ່ນ້ອງ ຈະໄດ້ຄວາມຮູ້ຫຼາຍສິ່ງຫຼາຍຢ່າງ. ຕັ້ງໃຈຟັງ ຄັນຜູ້ໃດບໍ່ເຂົ້າໃຈກໍຟັງແລ້ວຟັງອີກ. ຄັນຜູ້ໃດບໍ່ເຂົ້າໃຈພາສາລາວ ກໍໄປເທີນ ກໍໄປເປີດອັນ closed caption ເນາະ ເພາະວ່າ ແມ່ນ ເພາະວ່າວັນນັ້ນຄືເຂົາເຈົ້າຈະ translate ພາສາອັງກິດ ຫຼືວ່າພາສາຫຍັງກໍໄດ້ ເຮົາໄປເປີດ closed caption. ຫຼືວ່າຟັງແລ້ວມັນບໍ່ເຄລຍ ບໍ່ເຂົ້າໃຈຄັກ ກໍສາມາດໂທຫາມາລິສາໄດ້ ເພື່ອທີ່ຈະຂໍຄຳແນະນຳນຳລາວເນາະ ວ່າຄວນດຳເນີນເລື່ອງເຈ້ຍເລື່ອງສໍແບບໃດ ຫຼືວ່າຕ້ອງການທະນາຍຄວາມ ກໍສາມາດຕິດຕໍ່ຫາລາວໄດ້ ລາວອາດຈະມີຄຳແນະນຳດີໆໃຫ້ເຮົາກໍເປັນໄດ້ເນາະ. ຄັນເຮົາບໍ່ໂທ ເຮົາກໍບໍ່ຮູ້ ເຮົາໄດ້ແຕ່ມານັ່ງ ແມ່ນ ຖາມກັນ ຖາມຜູ້ນັ້ນຖາມຜູ້ນີ້ ເຮົາໄດ້ແຕ່ຖາມ ຖ້າຫາກວ່າເຮົາບໍ່ລົງມືເຮັດເນາະ. ແມ່ນ ແຕ່ກີ້ເຮົາກໍບໍ່ຮູ້ວ່າ ໂອ້ ເຮົາຊິສູ້ໄປກໍເສຍເງິນລ້າໆ ບໍ່ຊະນະ. ແມ່ນ ດຽວນີ້ເຮົາເຫັນມີໂອກາດ ແມ່ນ ຫຼາຍເຄສທີ່ຊະນະ ເກືອບຄູ່ອາທິດເດ້ ດຽວນີ້ທີ່ເຮົາເຫັນ. ແມ່ນໆ ທີ່ຜ່ານມາກໍຖືວ່າເປັນການຕອບຮັບທີ່ດີ ທີ່ວ່າຫຼາຍຄົນທີ່ໄປສູ້ແລ້ວກໍໄດ້ຊະນະ ແລ້ວກໍບໍ່ໄດ້ເສຍເງິນຫຼາຍ. ແມ່ນ ບໍ່ໄດ້ເສຍເງິນຫຼາຍ. ແຕ່ກີ້ເຮົາກໍຄິດວ່າເສຍເງິນບັກຫຼາຍເນາະ ແມ່ນ ແຕ່ວ່າ ແມ່ນ ແຕ່ສຳລັບເຄສທີ່ເຮົາລົມມາລິສາມາກໍເຮົາພໍສູ້ໄດ້. ແມ່ນ ແລະ ອີກຢ່າງໜຶ່ງລາວກໍບໍ່ຍອມແພ້ ເພາະວ່າກໍມີທະນາຍຄວາມຫຼາຍໆຄົນທີ່ ອາສາສະໝັກເດ້ ອາສາສະໝັກເນາະ ແລ້ວກະລາວກໍໄປຫາຫຼາຍຄົນ ແຕ່ວ່າເຂົາເຈົ້າກໍບອກລາວວ່າຊ່ອຍບໍ່ໄດ້. ແມ່ນ ແລ້ວລາວກໍເສຍເງິນໄປຫຼາຍ ໃຫ້ຫຼາຍຄົນ ເຂົາກໍວ່າຊ່ອຍບໍ່ໄດ້ ແຕ່ລາວກໍ ກໍບໍ່ຍອມແພ້ ບໍ່ຍອມແພ້ເນາະ ບໍ່ລົດລະຄວາມຕັ້ງໃຈ ສູ້ຈົນໄປສຸດຄວາມສາມາດເນາະ. ແມ່ນ ໂອເຄເນາະພີ່ນ້ອງ ກໍມີສິ່ງດີໆທີ່ຊິມາເລົ່າສູ່ພີ່ນ້ອງຟັງ ເຈີກັນຄລິບໜ້າ. ໂອເຄ ບາຍບາຍ.